ບາຍດີຈ້າພີ່ນ້ອງ ທັກທາຍສະບາຍດີຍາມເຊົ້າໆເດີ ຕາເວັນກຳລັງຂຶ້ນ. ມື້ນີ້ກະເປັນວັນສິນວັນພະເດີພີ່ນ້ອງ ວັນພະໃຫຍ່ ແຮມ 14 ຄ່ຳເບາະ ເດືອນ 3 ລາວພີ່ນ້ອງ. ເບິດເດືອນແລ້ວ ເບິດເດືອນມື້ນີ້ແຫຼະ ເດືອນລາວເນາະ. ມື້ອື່ນກະເປັນມື້ອັນ 1 ຄ່ຳເດືອນ 4 ລາວ. ມື້ນີ້ເປັນມື້ວັນສິນດາບ ແຮມ 14 ຄ່ຳເດືອນ 3 ລາວພີ່ນ້ອງ. ວັນສິນໃຫຍ່ ວັນພະໃຫຍ່ຈ້າ. ເຮົາກະລົງໃສ່ບາດພີ່ນ້ອງ ເອົາບຸນນຳກັນເດີ ຕອນເຊົ້າໆເນາະ ເຊົ້າວັນຈັນ. ຕື່ນສວຍພີ່ນ້ອງ ລືມເບິ່ງວ່າ ຖ້າເປັນວັນສິນວັນພະເນາະ ເຮົາກະຊິຕື່ນເຊົ້າເປັນພິເສດຫັ້ນເດ ເພື່ອຕື່ນມາຕຽມໜຶ້ງເຂົ້າແຕ່ເຊົ້າແຕ່ຊ່ຽວຫັ້ນນະ. ຄືມື້ນີ້ກະຈົນຕື່ນສວຍພີ່ນ້ອງ ກະເບິ່ງພັດ ອ້າວ ພໍ່ບ້ານປະກາດວ່າ ມື້ນີ້ວັນສິນຕົວະ ເຮົາກະຕື່ນສວຍ ແຕ່ກະທັນຢູ່. ມີເລື່ອງໜຶ່ງເນາະ ລຸງລອນມາພີ່ນ້ອງ ພໍ່ນ້ອງໃບເຕີຍມາວານນີ້ ເພິ່ນມາແບບບໍ່ບອກ ມາເຊີໄພ ສົງໄສຊິມີຂ່າວດີ ລຸງລອນສົງໄສຈະມີຂ່າວດີເລັວໆນີ້. ຕອນນີ້ລົງມາຊິຮອດວັດແລ້ວພີ່ນ້ອງ ບັນຍາກາດ ໃສ່ບາດເນາະ. ມັນຢາກໄປຊື້ລູກຊີ້ນ ສອງພໍ່ລູກເພິ່ນ ຍ່າງໄປ ຍ່າງໄປ ແອບໄທ ແລ້ວລະບໍ່ລູກ? ແອບໄທແລ້ວລະ ຖ່າຍຄລິບໃຫ້ແມ່ ແອບມານີ້ ບໍ່ໄດ້ເພື່ອນເລີ ຕອນນີ້ເຮົາກໍໃສ່ບາດແລ້ວແຫຼະພີ່ນ້ອງ. ດຽວຊິພາໄປຊົມວິວ. ມາເບິ່ງວິວແຄມຂອງ ລິມໂຂງບ້ານເຮົາພີ່ນ້ອງ. ນີ້ເຂົາເຈົ້າເທທາງລົງ ປາດ ໄປພຸ້ນ ລົງມາ ວິວໂຄດງາມເລີຍພີ່ນ້ອງເອີຍ. ເດີ່ນວັດເຮົາກໍຄືແບບກວ້າງຂຶ້ນ ຄັກອີ່ຫຼີ. ໂອ້ຍ ທ້ອງກໍຮ້ອງ ຫິວເຂົ້າເລີຍ ວິວງາມໆ. ແລ້ວເຮົາກໍວ່າຊິໄປບ້ານໂພນອີກ. ເດີ່ນວັດກໍຄືແບບກວ້າງຂວາງ ຮອດພຸ້ນພີ່ນ້ອງເອີຍ ຄັກ. ຍາມເປັນບຸນເປັນງານກໍຊິແບບບໍ່ອຶດເດີ່ນບ່ອນຈັດງານເນາະ. ມື້ນີ້ຊິພາກັນໄປບ້ານໂພນ ສົມກັບອັນນີ້ ແມ່ນທີມງານເມືອງວິລະຊິມາ ບໍ່ຈັກລູກຊາຍຍາຍເນາະ. ລຸງລອນມາວານນີ້ ມື້ນີ້ລຸງ ຊິມີລຸງ ມີລຸງນ້ອງມະນາວມາອີກ ມາພ້ອມຄອບຄົວເລີຍ ເພາະເພິ່ນພັກອີ່ຫຍັງ ເພິ່ນພັກງານ ພັກວັນຕຸດຈີນຫັ້ນເດ້ ຊິມາຢາມຄຸນແມ່. ฉัນຂຶ້ນນຳ ฉัນກໍຂີ້ຄ້ານຍ່າງ. ດຽວໆ ອ້າຍເທບ ລຸກ ລຸກ ฉัນເມືອດ້ວຍ. ລຸກ ນັ່ງດີໆ ອະໄລລູກ. ນັ່ງດີໆ ບັດນີ້ ມາເມືອ ໄປສົ່ງອ້າຍໄປໂຮງຮຽນ. ມີແຕ່ກິນນຳຊີ້ນໄປ. ໄປຈ້າ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ເອົາບຸນມາຝາກມື້ນີ້ພີ່ນ້ອງ.